ຈຳກັນໄດ້ບໍ່ ມື້ວານນີ້ຟັງທຳມະກ່ຽວກັບເລື່ອງໃດໄປນະ? ແລງມື້ວານເນາະ ພາກັນຈື່ໄດ້ບໍ່? ໂດຍ ຕະກູນທີ່ຄວນໄປ ຄວນເຂົ້າ ແລະ ຕະກູນທີ່ບໍ່ຄວນເຂົ້າໄປ. ຈະເລີນພອນ ຖືກຕ້ອງເນາະ. ມື້ວານນີ້ໄດ້ຟັງກ່ຽວກັບເລື່ອງຂອງຕະກູນເນາະ ທີ່ຄວນເຂົ້າໄປກັບຕະກູນທີ່ບໍ່ຄວນເຂົ້າໄປ. ເຊິ່ງໃນພະສູດນີ້ ພະພຸດທະເຈົ້າໄດ້ຊົງເນັ້ນໜັກ ຫຼືວ່າຂະຫຍາຍຄວາມເອົາໄວ້ສຳລັບພະພິກຂຸເທົ່ານັ້ນເນາະ, ສະເພາະເຫຼົ່າພະພິກຂຸເທົ່ານັ້ນ. ເພື່ອເປັນການທີ່ຈະບໍ່ເສຍເວລາ, ຍັງປະໂຫຍດໃຫ້ເກີດຂຶ້ນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ແລະ ເປັນການເອື້ອເຟື້ອເຊິ່ງກັນແລະກັນ. ມັນກໍເປັນຄຸນນະສົມບັດເດ້. ບຸກຄົນທີ່ໃຫ້ທານ ແລ້ວເປັນການໃຫ້ແບບມີສັດທາເນາະ ແລ້ວກໍປາດຖະໜາຢາກຈະເຫັນພະອະລິຍະເຈົ້າ ແມ່ນບໍ່? ປາດຖະໜາຢາກຈະຟັງທຳນີ້. ຖ້າຕະກູນໃດມີຄຸນນະສົມບັດແບບນີ້ເນາະ ມັນກໍເປັນຕະກູນທີ່ຄວນຄ່າແກ່ພິກຂຸເພິ່ນຈະເຂົ້າໄປ. ຖ້າພິກຂຸໃດທີ່ຍັງບໍ່ໄດ້ເຂົ້າໄປກໍຄວນເຂົ້າໄປ. ແຕ່ຖ້າເຂົ້າໄປແລ້ວກໍຄວນນັ່ງໃກ້ ບໍ່ທຳໂຕໃຫ້ເຫີນຫ່າງເນາະ. ທີນີ້ທີ່ສຳຄັນເດີ ຖ້າບຸກຄົນໃດກໍຕາມທີ່ມີສັດທາເນາະ ໃຫ້ທານດ້ວຍປັນຍາ ໃຫ້ທານຢ່າງເຄົາລົບ ປາດຖະໜາຢາກຈະພົບພໍ້ທ່ານຜູ້ມີສິນ. ອານິສົງໃນການໃຫ້ທານຂໍ້ໜຶ່ງໃນນັ້ນກໍຈະມີນັກບວດຜູ້ສະຫງົບ ຜູ້ເປັນປາດ ຫຼືວ່າເປັນບັນດິດນະ ຈະຄົບຄ້າສະມາຄົມກັບຜູ້ໃຫ້ທານດ້ວຍກັນທຸກເມື່ອ ເຫັນບໍ່? ດ້ວຍກັນທຸກເມື່ອ. ນີ້ກໍເປັນມູນເຫດໃນການໃຫ້ທານນັ້ນເນາະ ເປັນມູນເຫດໃນການໃຫ້ທານນັ້ນ. ແລ້ວພະພຸດທະເຈົ້າພ້ອມດ້ວຍເຫຼົ່າພະອະລິຍະເຈົ້າທັງຫຼາຍນີ້ ເພິ່ນກໍບຳເພັນບາລະມີມາ ຫຼືວ່າສ້າງເຫດສ້າງປັດໄຈມານີ້ ເພື່ອທີ່ຈະມາໂຜດກັບເຫຼົ່າສັດເປັນສ່ວນໃຫຍ່. ສະນັ້ນ ການທີ່ພະພຸດທະເຈົ້າເພິ່ນໄດ້ຊົງສະເດັດອຸບັດເກີດຂຶ້ນແລ້ວ ມີໂອກາດໄດ້ເຂົ້າໄປສູ່ຕະກູນໃດ ພ້ອມດ້ວຍເຫຼົ່າພິກຂຸສົງສາວົກ ເຊິ່ງເປັນອະລະຫັນຂີນາສົບນັ້ນ, ຕະກູນນັ້ນຄົງຈະເປັນຕະກູນທີ່ສ້າງເຫດສ້າງປັດໄຈມາຢ່າງມະຫາສານຢ່າງແນ່ນອນນະ. ຕ້ອງມີເຫດມີປັດໄຈເດ້. ມັນບໍ່ແມ່ນວ່າພະພຸດທະເຈົ້ານີ້ຢາກຈະໄປຊ່ວຍເຫຼືອ, ຢາກຈະໄປໂຜດໃຜ, ຢາກຈະໄປກິດນິມົນຂອງໃຜໄດ້ໂດຍງ່າຍ. ທຸກໆຢ່າງຕ້ອງມີເຫດມີປັດໄຈໃນການເອື້ອອຳນວຍ, ສະດວກພຽງພໍທີ່ຈະຍັງຄວາມຄຸ້ນເຄີຍກັນໃຫ້ປະຈັກ. ເຫັນບໍ່? ສະນັ້ນ ຄວາມຄຸ້ນເຄີຍກັນຈຶ່ງເປັນຍາດຢ່າງຍິ່ງ ແລະ ເປັນລົດອັນຍອດຢ້ຽມໃນການຄຸ້ນເຄີຍກັນນັ້ນ. ສະນັ້ນ ຖ້າຫາກວ່າພວກເຮົາທັງໝົດນີ້ ບໍ່ໄດ້ສ້າງເຫດສ້າງປັດໄຈທີ່ດີມາ, ບໍ່ໄດ້ສ້າງເຫດສ້າງປັດໄຈທີ່ດີມາໃນປາງກ່ອນເນາະ, ເຖິງແມ່ນພະພຸດທະເຈົ້າຢູ່ຕົງໜ້າ ກໍບໍ່ສາມາດທີ່ຈະຊ່ວຍເຫຼືອຫຍັງໄດ້. ເພາະມັນບໍ່ຫຼິງເຫັນຄຸນປະໂຫຍດ, ບໍ່ຫຼິງເຫັນບຸນກຸສົນ ຫຼື ອິນຊີທັງຫຼາຍທີ່ເຂົາສັ່ງສົມມາ. ມັນມີຕັ້ງແຕ່ອະກຸສົນກຳເປັນສ່ວນໃຫຍ່ຈັ່ງຊີ້ນະ. ນັ້ນ ການທີ່ພະພຸດທະເຈົ້າເພິ່ນຈະໄປສະແດງທຳໂຜດແກ່ບຸກຄົນໃດ, ບຸກຄົນນັ້ນຈະຕ້ອງມີຄຸນນະສົມບັດພຽງພໍ ທີ່ຈະເຮັດໃຫ້ພະພຸດທະເຈົ້ານີ້ເພິ່ນບໍ່ລຳບາກ. ເພິ່ນບໍ່ລຳບາກໃນການກ່າວທຳ, ໃນການສອນທຳ, ໃນການສະແດງທຳ. ເຊິ່ງນັ້ນເປັນສິ່ງທີ່ພະພຸດທະເຈົ້າເພິ່ນຈະຮູ້ດ້ວຍຕົວຂອງເພິ່ນເອງ. ອາດຕະມາຈະລອງຍົກຕົວຢ່າງ ອຸປະກະຊີວົກ. ຊີວົກຄົນໜຶ່ງລາວມີນາມວ່າອຸປະກະນະ. ຫຼັງຈາກພະພຸດທະເຈົ້າເພິ່ນໄດ້ຕັດສະຮູ້ ແລະ ກໍໄດ້ຊົງສະເຫວີຍວິມຸດຕິສຸກນະ ໃຊ້ເວລາ 7 ອາທິດ ລວມເປັນມື້ກໍຢູ່ 49 ມື້ເນາະ ດ້ວຍການກະທຳກິດຕ່າງໆ ຈົນວາລະສຸດທ້າຍເນາະ ພຸດທະເຈົ້ານີ້ເພິ່ນຊົງທໍ້ພະໄທ ໝາຍເຖິງວ່າມີການຮູ້ສຶກວ່າມັນຈະລຳບາກໃນການຈະກ່າວທຳ ໃນການຈະສອນທຳນະ ຊົງມີການທໍ້ພະໄທນະ ແຕ່ບໍ່ໄດ້ໝາຍເຖິງວ່າຊິເຊົາສອນ ຫຼືວ່າຊິຢຸດສອນແຕ່ຢ່າງໃດ ບໍ່ແມ່ນເນາະ ເປັນການເຫັນຄວາມລຳບາກ ເມື່ອຍ ແລະ ຮູ້ສຶກທໍ້ແທ້ນັ້ນນະເນາະ ໃນການທີ່ຈະກ່າວທຳ ໃນການທີ່ຈະສອນທຳໃນເຫຼົ່າສັດທັງຫຼາຍ ເພາະວ່າທຳມະທີ່ພະພຸດທະເຈົ້າຕັດສະຮູ້ມານີ້ ມັນເປັນເລື່ອງທີ່ລະອຽດອ່ອນເນາະ ເລິກເຊິ່ງ ຮູ້ຕາມໄດ້ຍາກ ແລ້ວກໍເຫັນຕາມໄດ້ຍາກ. ທີນີ້ທ້າວສະຫຳບໍດີພົມນີ້ ເພິ່ນກໍເລີຍລົງມາກາບອາລາທະນານະ. ພາຍຫຼັງພຸດທະເຈົ້າເພິ່ນກໍໄດ້ຊົງຮັບອາລາທະນານິມົນນັ້ນ ແລ້ວກໍໄດ້ຊົງກວດສອບໄປຍັງຄູທັງຫຼາຍ ທີ່ເພິ່ນເຄີຍໄປສຶກສາສິລະປະຕ່າງໆ ຫຼືວ່າຄຳສອນຕ່າງໆ ຈົນເຮັດໃຫ້ໄດ້ສະມາທິເນາະ ຕາມລຳດັບ ບໍ່ວ່າຈະເປັນເນາະ ອຸດທະກະດາບົດ ອະສິຕະດາບົດ ຈັ່ງຊີ້ນະເນາະ ກໍພາກັນທຳກາລະກັນເບິດນະ. ຊົງຍັງເຫຼືອເຫັນ ລິງເຫັນຕັ້ງແຕ່ເຫຼົ່າພິກຂຸປັນຈະວັກຄີທັງຫ້າ ເຊິ່ງກໍຢູ່ຫ່າງຈາກທີ່ພະພຸດທະເຈົ້າຕັດສະຮູ້ເນາະ ອອກໄປນະ ໃຊ້ເວລາໃນການເດີນທາງ 1 ເດືອນ ຍ່າງເດ້ ພະພຸດທະເຈົ້າຍ່າງໄປໃນເມື່ອກ່ອນເນາະ ຢູ່ທີ່ປ່າອິສິປະຕະນະມະລຶກະທາຍະວັນ ເຫັນບໍ່? ເພິ່ນຈົນໃຊ້ເວລາໃນການເດີນທາງນັ້ນ ຈົນມາເຂົ້າພັນສາຢູ່ປ່າອິສິປະຕະນະມະລຶກະທາຍະວັນພີ້ນະ ເປັນພັນສາໃນການທີ່ເພິ່ນຈະເຂົ້າເນາະ ນະ ເປັນພັນສາທຳອິດເລີຍ. ແຕ່ວ່າໃນຊ່ວງລະຫວ່າງກາງເດີນທາງທີ່ຈະເດີນທາງໄປໂຜດພິກຂຸປັນຈະວັກຄີນີ້ ກໍໄດ້ຊົງໄປພໍ້ກັບອຸປະກະຊີວົກນະ ອຸປະກະຊີວົກໃນລະຫວ່າງທາງ. ໃນຊ່ວງນັ້ນເປັນຊ່ວງທີ່ພະພຸດທະເຈົ້າເພິ່ນຕັດສະຮູ້ໃໝ່ໆ ແຕ່ວ່າໃນຂະນະທີ່ພະພຸດທະເຈົ້າເພິ່ນຕັດສະຮູ້ໃໝ່ໆນີ້ ຜິວພັນເພິ່ນຈະຜ່ອງໃສເນາະ ວັນນະຕ່າງໆນີ້ ແບບປາກົດວ່າມີຄວາມຜຸດຜ່ອງ ກິລິຍາທ່າທາງມີຄວາມອົງອາດ ໜ້າເຄົາລົບໜ້າເຫຼື້ອມໃສຢ່າງຍິ່ງ. ອຸປະກະຊີວົກກໍເລີຍເຂົ້າໄປຖາມວ່າ ອາວຸໂສ ວ່າຊັ້ນ ທ່ານບວດສະເພາະເຈາະຈົງແກ່ຄູຄົນໃດ? ໃຜເປັນຄູຂອງທ່ານ? ທ່ານຊອບໃຈໃນທຳມະຂອງຜູ້ໃດຈຶ່ງອອກບວດ? ທ່ານປະພຶດພົມມະຈັນ ຫຼື ປະພຶດທຳນີ້ ຕາມອາຈານອົງໃດ? ນີ້ໄດ໋ເນາະ ພະເຈົ້າເພິ່ນກໍເລີຍບອກໄປຕົງໆເລີຍ ບໍ່ໄດ້ຕົວະເລີຍຈັກດີ້ໃດເນາະ. ດູລາພຣາມເນາະ ຫຼືວ່າດູລາອຸປະກະ ເຮົາຕັດສະຮູ້ຊອບໄດ້ດ້ວຍຕົນເອງ ບັນລຸທຳດ້ວຍຕົນເອງ. ເຮົາບໍ່ເລັງເຫັນໃຜໃນໂລກນີ້ ພ້ອມທັງເທວະໂລກ, ມານໂລກ, ພົມມະໂລກ, ໃນໝູ່ສັດ ພ້ອມທັງສະມະນະພາມເຫຼົ່າໃດທັງໝົດນີ້ ຈະມາເປັນຄູຂອງເຮົາ, ເຮົາເລັງບໍ່ເຫັນນະ. ເຮົາເປັນຕະຖາຄົດນະ, ເປັນອະລະຫັນເນາະ, ຕັດສະຮູ້ຊອບດ້ວຍຕົນເອງ. ອຸປະກະຊີວົກນີ້ ເມື່ອໄດ້ຍິນໄດ້ຟັງຢ່າງນີ້ແລ້ວນີ້ ກໍດ້ວຍອຳນາດຂອງທິດຖິທີ່ມັນປິດກັ້ນ. ໃນເມື່ອກ່ອນລາວກໍເປັນບຸກຄົນທີ່ມີຄວາມສາມາດ ຫຼືວ່າມີຄວາມຮູ້ໃນລະດັບໜຶ່ງນະ. ເມື່ອໄປໄດ້ຍິນໄປໄດ້ຟັງຜູ້ອື່ນທີ່ເປັນນັກບວດຄືກັນນະ ແລ້ວກໍຫາກໍບວດ ມື້ວານມື້ຊືນກໍວ່າແມ່ນເນາະ, ອາຍຸຍັງນ້ອຍ ລາວລະເຖົ້າແລ້ວຊີ້ນະ. ລາວປະພຶດພົມມະຈັນ ລາວບວດມານີ້ ລາວແບບສຶກສາເດີນສາຍນີ້ມາກ່ອນວ່າຊັ້ນຊະ. ຂ້ອຍຍັງບໍ່ເຫັນຊິໄດ້ບັນລຸອີ່ຫຍັງເທື່ອ, ແຕ່ວ່າເຈົ້າໃນຕອນນີ້ນະມາແລ້ວນີ້ ຄິດວ່າຈະໄດ້ບັນລຸນະ, ຄິດວ່າຈະໄດ້ບັນລຸ ຫຼືວ່າເປັນອະລະຫັນຈັ່ງຊີ້ນະ. ເຊີນເຈົ້າເປັນໄປຊະຊັ້ນນະ, ເປັນໄປຜູ້ດຽວຊະ ປະມານນີ້ນະ, ແບບທຳທ່າບໍ່ເຊື່ອ ແລ້ວກໍບໍ່ຍອມທີ່ຈະຮັບຟັງ. ລາວກໍເລີຍແລບລີ້ນປີ້ນຕາເນາະ ເຮັດລີ້ນຕ່າງໆ ແລ້ວກໍແບມື ໂອ້ ຈັ່ງຊັ້ນບໍ? ທ່ານເປັນສີນະບໍ? ທ່ານເປັນຜູ້ຊະນະບໍ? ເອົ້າ ຢາກເປັນກໍເປັນໄປຊະ. ກົ້ມໜ້າສັກໄມ້ກັນເທົ້າ ແລ້ວກໍຍ່າງສັ່ນຫົວງຶກໆຕໍ່ໄປ ເປັນໄປໂລດນະ ເປັນຜູ້ຊະນະບໍ? ເລີຍບໍ່ໄດ້ຟັງທຳມະຈ້ອຍ. ເຫັນບໍ່? ເຖິງແມ່ນມີເຫດມີປັດໄຈໃຫ້ພົບພໍ້ກັບພະພຸດທະເຈົ້າ ແລະ ພະພຸດທະເຈົ້າຈະປາກົດຢູ່ຕົງໜ້າກໍຕາມ, ຖ້າເຫດປັດໄຈມັນບໍ່ເອື້ອອຳນວຍ, ພະພຸດທະເຈົ້າກໍຊ່ອຍບໍ່ໄດ້ ເພາະມັນບໍ່ຮູ້ວ່າຊິຊ່ອຍຈັ່ງໃດ, ບໍ່ຮູ້ວ່າຈະໄປເຂົ້າແຈໃດ, ບໍ່ເລັງເຫັນປະໂຫຍດອັນໃດທີ່ຈະເອື້ອອຳນວຍເຮັດໃຫ້ເຂົາເຈົ້າແບບ ຈະສາມາດຟັງທຳຮູ້ເລື່ອງໄດ້ ດ້ວຍເຫດປັດໄຈ ເຫັນບໍ່? ດ້ວຍເຫດປັດໄຈ. ກໍມີເລື່ອງລາວເນາະ ໃນໜັງສືພຸດທະວົງ, ວົງເລົ່າຂອງພະພຸດທະເຈົ້ານະ, ຂອງພະພຸດທະເຈົ້າແຕ່ລະພະອົງນະ. ຢູ່ໃນໜັງສືພຸດທະວົງນີ້ຈະມີເລື່ອງລາວຍ້ອນອະດີດພະພຸດທະເຈົ້ານີ້ 28 ພະອົງນະ. ອັນນີ້ຂໍຍົກເປັນເລື່ອງລາວໄວ້ເນາະ, ຍົກເປັນເລື່ອງລາວໄວ້. ໃນໜັງສືພຸດທະວົງນີ້ນະ ຈະໄດ້ພະພຸດທະເຈົ້າທັງໝົດ 28 ພະອົງນີ້ນະ, ລວມທັງພະພຸດທະເຈົ້າຂອງເຮົາພ້ອມໄດ້ນີ້ແຫຼະ 28 ພະອົງນີ້, 27 ພະອົງນີ້ ຕັດສະຮູ້ງ່າຍໆ. ອົງສົມເດັດສຳມາສຳພຸດທະເຈົ້າພະນາມວ່າກັດສະປະນີ້ 7 ມື້ ບັນລຸເປັນພະອະລະຫັນ. ງ່າຍບໍ່? ບໍ່ໄດ້ໄປບຳເພັນທຸກກະລະກິລິຍາອີ່ຫຍັງ, ອອກບວດລະ 7 ມື້ກໍໄດ້ບັນລຸລະ ຈັ່ງຊີ້ນະເນາະ. ແຕ່ອົງສົມເດັດສຳມາສຳພຸດທະເຈົ້າຂອງເຮົານີ້ ໃຊ້ເວລາ 6 ປີເຕັມໃນການບັນລຸນະ ສັດຈະທຳ ແລະ ເປັນພຸດທະເຈົ້າອົງດຽວນີ້ດ້ວຍທີ່ບຳເພັນທຸກກະລະກິລິຍາໃນ 28 ພະອົງນະ ໃນ 28 ພະອົງນີ້. ເຊິ່ງກໍຍ້ອນເລື່ອງລາວບຸບພະກຳນະ, ຍ້ອນເລື່ອງທ້າວຄວາມບຸບພະກຳ ວ່າເປັນຫຍັງເພິ່ນຈຶ່ງຕ້ອງໄດ້ມາບຳເພັນທຸກກະລະກິລິຍາເຖິງຂະໜາດນີ້, ທັງໆທີ່ສ້າງບຳເພັນບາລະມີມາເຕັມສູບແລ້ວ, ແບບເຕັມປ່ຽມພ້ອມທີ່ຈະເປັນພະພຸດທະເຈົ້າແລ້ວ. ພະພຸດທະເຈົ້າທຸກພະອົງເນີ້ຍ ເມື່ອເວລາສ້າງບຳເພັນບາລະມີ ຫຼືວ່າສ້າງເຫດປັດໄຈມາ ມັນເຕັມພ້ອມບໍລິບູນໄດ໋. ການຕັດສະຮູ້ນີ້ເປັນສິ່ງທີ່ທຳໄດ້ໂດຍບໍ່ຍາກນະ, ເພາະວ່າບາລະມີມັນເຕັມແລ້ວ. ແຕ່ປາກົດວ່າພະພຸດທະເຈົ້າຂອງເຮົານີ້ ຕ້ອງຍັງຄວາມລຳບາກໃຫ້ປາກົດຂຶ້ນ. ມັນເກີດຫຍັງ? ຍ້ອນກັບໄປສະໄໝພະສາສະໜາຂອງພະສຳມາສຳພຸດທະເຈົ້າພະນາມວ່າກັດສະປະ. ໃນຄາວນັ້ນນະ ພະພຸດທະເຈົ້າຂອງເຮົາໄດ້ສະເດັດອຸບັດເກີດຂຶ້ນນະ, ຊື່ວ່າໂຊຕິປາລະ ເປັນລູກຊາຍຂອງພາມ. ເປັນລູກຊາຍຂອງພາມ ແລະ ນະ ມີສະຫາຍຄົນໜຶ່ງທີ່ເປັນກະຕິກະລາຊ່າງໝໍ້ນະ, ເປັນຊ່າງປັ້ນໝໍ້ນະ, ກໍຄືຊື່ກະຕິກະລາ. ດ້ວຍຄວາມທີ່ເພິ່ນກໍເປັນຜູ້ທີ່ມີຄວາມຮູ້ສູງ, ເກີດໃນຕະກຸນຂອງພາມ ແລະ ກໍສ້າງບຳເພັນບາລະມີມາຢູ່ໃນລະດັບໜຶ່ງແຫຼະ, ຄ່ອນຂ້າງໃກ້ຈະເຕັມແລ້ວນະ, ດ້ວຍບາລະມີອີ່ຫຍັງຕ່າງໆຂອງເພິ່ນທີ່ສ້າງມານັ້ນນະເນາະ. ກະຕິກະລາຊ່າງໝໍ້ກໍເລີຍຊວນເພິ່ນນີ້ໄປພົບກັບພະພຸດທະເຈົ້າ ດ້ວຍອີໂກ້ອີ່ຫຍັງກໍບໍ່ຮູ້ຄືກັນ, ດ້ວຍຄວາມຖືຕົວຈັດອັນໃດອັນໜຶ່ງນີ້ເນາະ ກໍບໍ່ຮູ້ຄືກັນ, ດ່ານະ, ອອກປາກດ່າດ້ວຍວາຈາ, ສະແດງວ່າໃຈນີ້ກໍຖືວ່າໃນລະດັບໜຶ່ງແລ້ວເນາະ, ດ້ວຍວາຈາວ່າຈະມີປະໂຫຍດອັນໃດກັບການໄປພົບພໍ້ສະມະນະຫົວໂລ້ນນະ, ຈະມີປະໂຫຍດອັນໃດກັບການທີ່ຈະໄປພໍ້ກັບສະມະນະຫົວໂລ້ນນີ້? ເຫັນບໍ່? ຈິດໃຈທີ່ແບບເປັນອະກຸສົນເນາະ, ໄປດ່າພະພຸດທະເຈົ້າທັງຫຼາຍ, ໄປຕຳໜິຕິຕຽນພະພຸດທະເຈົ້າທັງຫຼາຍວ່າເປັນສະມະນະຫົວໂລ້ນ. ຈົນຄະຕິກະລາຊ່າງໝໍ້ນີ້ຊວນໄປອາບນ້ຳໃກ້ກັບວັດ. ໂດຍທຳມະຊາດແລ້ວ ຄະຕິກະລານີ້ເປັນວັນນະຕ່ຳແຫຼະ, ເປັນວັນນະຕ່ຳກວ່າ. ການທີ່ຈະມາຈັບເນື້ອຕ້ອງຕົວໂສຕິປາລະນີ້ແບບ ເໝືອນກັບໝູ່ຄູ່ໂດຍທົ່ວໄປນີ້ແມ່ນບໍ່ຄວນເລີຍແຫຼະ, ແມ່ນບໍ່ຄວນຢ່າງຍິ່ງ, ດ້ວຍວັນນະເຂົາເຈົ້າຖືກັນຢ່າງເຄັ່ງຄັດເລີຍນະ. ທີນີ້ກໍຄືວ່າ ໃນຊ່ວງຂະນະທີ່ອາບນ້ຳນີ້ ຄະຕິກະລາກໍຂະຍັກຂະຍໍແລ້ວກໍຊວນໄປເລື້ອຍໆ ເລື້ອຍໆ ຈົນຄະຕິກະລານີ້ມັນເປັນອະນາຄາມີຈັ່ງໃດ? ໂອ້ ບໍ່ໄດ້. ໂອກາດທີ່ພະສຳມາສຳພຸດທະເຈົ້າຈະສະເດັດອຸບັດເກີດຂຶ້ນຄັ້ງໜຶ່ງໃນໂລກນີ້ ບໍ່ແມ່ນເລື່ອງງ່າຍເລີຍ. ຖ້າບຸກຄົນໃດເກີດມາໃນຄັ້ງນີ້ ບໍ່ມີໂອກາດໄດ້ພໍ້ກັບພະຜູ້ມີພະພາກເຈົ້າພະອົງນັ້ນ ເສຍໂອກາດແຮງຂະໜາດເລີຍ. ແມ່ນບໍ່? ຖ້າມີໂອກາດໄດ້ພໍ້ແລ້ວ ບໍ່ຍັງປະໂຫຍດໃຫ້ເກີດຂຶ້ນ ກໍຍິ່ງເສຍໂອກາດໜັກຂຶ້ນໄປກວ່ານັ້ນອີກ. ສະນັ້ນການໄດ້ໄປເຂົ້າເຝົ້າພະຜູ້ມີພະພາກເຈົ້າ ຜູ້ທີ່ມີຄຸນອັນເລີດນີ້ນະ ມັນເປັນເລື່ອງທີ່ສຳຄັນ ແລະ ເຮົາກໍຮັກໝູ່ຂອງເຮົາຜູ້ນີ້ ກໍເລີຍຖືວິສາສະດຶງຜົມແກ່ລາກໄປ ໄປ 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 ໄປ. ຜູ້ເປັນໂສຕິປາລະນີ້ກໍ ໂອ້ ວ່າເປັນເລື່ອງໃຫຍ່ເລີຍເດ້ ການທີ່ຜູ້ທີ່ມີວັນນະຕ່ຳກວ່າຈະມາດຶງຜົມຕົວເອງໄປນີ້ ຖືວ່າເປັນເລື່ອງທີ່ແບບເປັນບັນຫາໃຫຍ່ລະດັບໜຶ່ງ. ກໍເລີຍວ່າ ເອົ້າ ໄປຊະ ມັນຕ້ອງມີເລື່ອງອັນໃດອັນໜຶ່ງທີ່ແບບໜັກໜ່ວງແຮງຂະໜາດລະ ເຖິງຂະໜາດທີ່ເຂົາເຈົ້າແບບມາຈັບຜົມເຮົາຈັ່ງຊີ້ນະເນາະ ເພື່ອທີ່ຈະເຂົ້າໄປ ມັນຕ້ອງເປັນບັນຫາໃນລະດັບໜຶ່ງ ກໍເລີຍພາເຂົ້າວັດຂຶ້ນໄປ. ໃນຂະນະທີ່ໄປເຂົ້າວັດແລ້ວໄປເຫັນນະ ພະພຸດທະເຈົ້າຂອງເຮົານີ້ ທີ່ມີນາມວ່າໂສຕິປາລະໃນຄັ້ງນັ້ນ ເຫັນອົງສົມເດັດສຳມາສຳພຸດທະເຈົ້າພະນາມວ່າກັດສະປະແລ້ວນີ້ປັບນີ້ ປາມາດໃນໃຈ ເກີດອະຄະຕິໃນໃຈວ່າ ນີ້ບໍພະພຸດທະເຈົ້າ ພຸ້ນໃດນະ ນີ້ບໍພະພຸດທະເຈົ້າ ມັນຊິໄດ້ງ່າຍປານນັ້ນບໍ ອັນຄົນທີ່ຈະມາບັນລຸເປັນພະພຸດທະເຈົ້ານີ້ ມັນບໍ່ໄດ້ງ່າຍປານນັ້ນຕິນະ ມັນຕ້ອງບຳເພັນບາລະມີ ຕ້ອງຜ່ານຄວາມທຸກຍາກຄວາມລຳບາກກ່ອນຈະໄດ້ມາເປັນພະພຸດທະເຈົ້ານັ້ນນະ. ອັນນີ້ອາຍຸຫາກໍຄ່ອນຄົນທີ່ຊິມາເປັນພະພຸດທະເຈົ້າໂພດໝູ່ນີ້ ມັນຄືຢູ່ບໍນັ້ນນະ? ເຫັນຄັ້ງທຳອິດອັນນີ້ປາມາດໄວ້ກ່ອນ. ພວກທ່ານທັງຫຼາຍໃຫ້ລະວັງໄວ້ ໄອ້ການປາມາດຄົນອື່ນເນຍ ພຸດທະເຈົ້າຈຶ່ງກ່າວກັບພະອານົນວ່າ ອານົນເນຍ ທ່ານຢ່າຊອບໃຈໃນການປະມານໃນບຸກຄົນ. ເຫັນປະ? ເພາະຜູ້ທີ່ປະມານໃນບຸກຄົນຍ່ອມທຳລາຍຄຸນວິເສດຂອງຕົນ. ຄຸນວິເສດອື່ນທີ່ຍັງບໍ່ໄດ້ກໍຈະບໍ່ໄດ້. ເໝືອນກັບອຸປະກາຊີວົກນີ້ ປະເມີນບຸກຄົນອື່ນວ່າຍັງໜຸ່ມນ້ອຍ ຄົງຈະດ້ອຍວາດສະໜາ ຄົງຈະບໍ່ມີໂອກາດ. ເຮົາຜູ້ເຖົ້າແກ່ຊະລາບວດ ມີອາຍຸການພັນສາມາດົນ ຍັງບໍ່ສາມາດທີ່ຈະເປັນອະລະຫັນ ຫຼື ຫຼຸດພົ້ນໄດ້. ເຈົ້າຫາກໍບວດມາມື້ວານມື້ຊືນ. ໄອ້ພວກໃດກໍຕາມທີ່ມັກວ່າ ຂ້ອຍອາບນ້ຳຮ້ອນມາກ່ອນບໍ ອີ່ຫຍັງຕ່າງໆກໍແລ້ວແຕ່ນະ ຫົວເທົ່າບັກແຂ້ງອີ່ຫຍັງກໍແລ້ວແຕ່ ເປັນການສົບປະມາດໝູ່ນັ້ນນະເນາະ. ໃຫ້ລະວັງໄວ້ໃຫ້ດີໆເດີ. ຈິດໂຕນີ້ເປັນຈິດທີ່ເປັນອະກຸສົນໄດ໋ ໃຫ້ລະວັງໄວ້. ດ້ວຍບຸບພະກຳໃນຄັ້ງນັ້ນ ໃນການປາມາດພະພຸດທະເຈົ້າພະນາມວ່າກັດສະປະນີ້ແຫຼະ ເປັນມູນເຫດເນາະ, ອັນນີ້ແມ່ນຕາມໜັງສືເພິ່ນເນາະ, ຈຶ່ງສົ່ງຜົນເຮັດໃຫ້ເພິ່ນມາເປັນພະພຸດທະເຈົ້າໃນຊາດສຸດທ້າຍນີ້ເນາະ, ຄືບຳເພັນບາລະມີເນີ້ຍ ຈຶ່ງຕ້ອງໄດ້ຜ່ານຄວາມທຸກຍາກ ຄວາມລຳບາກ ແລະ ທໍລະມານ ກ່ອນຈະມາເຂົ້າໃຈປະຕິດຈະສະໝຸບບາດ ເຫັນຕາມເປັນຈິງ, ກ່ອນຈະມາຮູ້ແຈ້ງອະລິຍະສັດສີ່ຕາມເປັນຈິງ, ຜ່ານຄວາມທຸກຍາກລຳບາກມາຕ່າງໆນານາປະການ. ນັ້ນຄືເລື່ອງລາວທີ່ເຂົາເຈົ້າຍົກຂຶ້ນມາໃຫ້ເຫັນວ່າ ທຸກໆຢ່າງມັນມີມູນເຫດ, ມັນມີປັດໄຈຂອງມັນນະ. ອັນນີ້ກໍຄືເຮົາກໍຟັງເປັນອົງປະກອບໄວ້ນະ, ກໍບໍ່ໃຫ້ຖືເອົາວ່າຈິງໂດຍສ່ວນດຽວນະ. ສະນັ້ນ ຖ້າເຮົາມົວໄປປາມາດບຸກຄົນອື່ນ, ໄປສົບປະມາດບຸກຄົນອື່ນຈັ່ງຊີ້ນະເນາະ, ນີ້ບໍ່ແມ່ນຖານະເນາະທີ່ຈະຄວນກະທຳນະ, ອາດຈະທຳລາຍຄຸນວິເສດຂອງຕົນໄດ້ໂດຍງ່າຍເດີ. ສະນັ້ນກໍອັນນີ້ເອົາມາກ່າວເຕືອນກັນໄວ້ເນາະ. ສະນັ້ນອາດຕະມາຈຶ່ງບອກໄວ້ວ່າ ຖ້າບຸກຄົນໃດມີເຫດມີປັດໄຈໃນການສ້າງສົມມາດີແລ້ວ, ເມື່ອເຮົາມີໂອກາດໄດ້ພົບພໍ້ກັບພະພຸດທະເຈົ້າ, ພົບພໍ້ກັບສາວົກຂອງພະພຸດທະເຈົ້າ, ມີໂອກາດໄດ້ຍິນໄດ້ຟັງທຳ ໃຫ້ເຂົ້າໃຈທຳໄດ້ໂດຍງ່າຍນະ, ສ້າງເຫດປັດໄຈໄດ້. ທຸກຄົນຕ້ອງສ້າງເຫດສ້າງປັດໄຈ ເຫັນບໍ່? ຕົວຢ່າງເຊັ່ນ ພິກຂຸນີສຸເມທາຊະເນາະ, ເພິ່ນກໍເກີດມາໃນສາສະໜາຂອງພະພຸດທະເຈົ້າຫຼາຍພະອົງໄດ໋. ກ່ອນທີ່ຈະມາບັນລຸເປັນພະອະລະຫັນໃນສາສະໜາຂອງອົງສົມເດັດສຳມາສຳພຸດທະເຈົ້າຂອງເຮົາໃນປັດຈຸບັນ, ໄດ້ຍິນວ່າໃນຄາວນັ້ນເພິ່ນກໍເກີດໃນຍຸກຂອງພະພຸດທະເຈົ້າພະນາມວ່າກັດສະປະ ແລະ ໄດ້ຊົງສ້າງອາລາມກັບສະຫາຍສາມຄົນ. ໂດຍເຫດປັດໄຈ ແລະ ດ້ວຍກຸສົນນີ້ຈຶ່ງເອື້ອອຳນວຍເຮັດໃຫ້ເພິ່ນຕາຍແລ້ວນະ ໄປເກີດເປັນເທວະດາຕັ້ງວ່າ 60,000 ຄັ້ງ ຫຼືວ່າ 60,000 ຊາດ ເຫັນບໍ່? ຈົນມາຮອດຊາດປັດຈຸບັນນີ້ ຈຶ່ງດ້ວຍວິບາກກຳນັ້ນ ດ້ວຍເຫດປັດໄຈນັ້ນ ຈຶ່ງເອື້ອອຳນວຍເຮັດໃຫ້ພະນາງນະຟັງທຳໄດ້ງ່າຍໂດຍບໍ່ຍາກ ໂດຍບໍ່ລຳບາກ, ບັນລຸທຳຈົນໄດ້ອະພິນຍາຫົກ ສາມາດຍ້ອນອະດີດຕະຊາດຂອງເຈົ້າຂອງໄດ້ວ່າ ເມື່ອກ່ອນໄປເຮັດກຳອີ່ຫຍັງມາ ຈຶ່ງໄດ້ມາເຖິງຈຸດນີ້. ຈຶ່ງຮູ້ວ່າເມື່ອກ່ອນເຮົາກໍໄດ້ສ້າງເຫດສ້າງປັດໄຈອັນຍິ່ງໃຫຍ່ ດ້ວຍການສ້າງອາລາມ ຖວາຍໃຫ້ແກ່ອົງສົມເດັດສຳມາສຳພຸດທະເຈົ້າພະນາມວ່າກັດສະປະ ແລະ ພິກຂຸສົງເປັນປະທານດ້ວຍ ໃນທີ່ນັ້ນ ເຊິ່ງມີພະພຸດທະເຈົ້າເປັນປະມຸກ ມັນຍິ່ງໃຫຍ່. ສະນັ້ນ ບຸກຄົນບໍ່ຄວນປະໝາດບຸນ, ບໍ່ຄວນປະໝາດເລີຍ. ຜູ້ມີປັນຍາຄວນສັ່ງສົມບຸນ, ຄວນບຳເພັນບຸນ, ເຖິງແມ່ນບຸນນັ້ນຈະເປັນບຸນທີ່ມີປະມານໜ້ອຍ ເຂົາກໍບໍ່ຄວນປະໝາດ, ຄວນຮັກສາໃຈ, ຄວນຈະເລີນກຸສົນ, ເພາະກຸສົນທັງຫຼາຍຍ່ອມນຳຄວາມຈະເລີນ ແລະ ຄວາມສຸກມາແກ່ເຂົາທຸກເມື່ອ. ສະນັ້ນເຂົາຈະບໍ່ຄິດດອກວ່າ ໂອ້ຍ ອັນນີ້ມັນບຸນນ້ອຍໆ ບໍ່ເອົາກໍໄດ້ດອກ. ບໍ່, ຂຶ້ນຊື່ວ່າບຸນນີ້ ເຂົາບໍ່ຫິເລີຍຈັກຕິ, ບໍ່ຕິເລີຍ. ແຕ່ທີ່ພວກເຮົາພາກັນມາສອນກັນ ຫຼືວ່າໄດ້ຍິນກັນສອນກັນວ່າ ໂອ້ຍ ບໍ່ຕ້ອງເຮັດມັນດອກ ບຸນເຮັດມາຫຼາຍແລ້ວ ວ່າຊັ້ນ. ຫຼາຍພຽງພໍທີ່ຈະເຮັດໃຫ້ທ່ານບັນລຸທຳໄດ້ແລ້ວບໍ? ຄັນຖ້າທານະບາລະມີມັນເຕັມປ່ຽມ ມັນພຽງພໍທີ່ຈະເຮັດໃຫ້ທ່ານບັນລຸທຳໄດ້ເລີຍເດ້. ນະ ບໍ່ຕ້ອງຮັກສາກໍໄດ້ ສິນລະວິໄນນັ້ນນະເນາະ, ມັນບໍ່ມີຫຍັງຫຼາຍດອກ ນັ້ນເດ້ເນາະ. ເອົາພາວະນາຢ່າງດຽວ ຫຼືບໍ່ກໍເອົາປັນຍາຢ່າງດຽວ. ໂອ້ໂຫເລີຍເນາະ. ທ່ານສ້າງເຫດສ້າງປັດໄຈດີແລ້ວບໍເນາະ ຈັ່ງຄ່ອຍກ້າບັນລືສີຫະນາດນະ ປະກາດຕົນວ່າເປັນຜູ້ຈະເກີດຄັ້ງສຸດທ້າຍກໍດີ ຈະປາລົບຄວາມພຽນ ຈະເອົາມັກນີ້ຢ່າງດຽວ ຢ່າງອື່ນບໍ່ເອົາ ແລ້ວກໍເອົາທິດຖິຕັກກະຂອງຕົວເອງທີ່ເຂົ້າໃຈຊະນິດນີ້ໄປກ່າວສອນຄົນອື່ນ. ແລະ ຜູ້ຄົນອື່ນທີ່ເຂົາມີອິນຊີບາລະມີນ້ອຍ ມີຄວາມຮູ້ທີ່ບໍ່ແກ້ວກ້າ ມີປັນຍາທີ່ບໍ່ແຫຼມ ມັນປູ້ນັ້ນນະ ເມື່ອໄດ້ຍິນໄດ້ຟັງແລ້ວ ເຂົາຈະປະຖິ້ມກຳດີນະນີ້ ຄືກຸສົນກຳໃນການໃຫ້ທານ ກຸສົນກຳໃນການຮັກສາສິນ ເຫັນບໍ່? ເຮົາສອນໃຫ້ໝູ່ປະຖິ້ມກຳດີນະ. ເອົາ ເຈົ້າລອງຄິດເບິ່ງວ່າເປັນຄຳສອນທີ່ໜ້າເຊື່ອຖືຢູ່ບໍ່ລະນີ້? ເຫັນບໍ່? ເນັ້ນພາວະນາຢ່າງດຽວ ແລ້ວສອນໃຫ້ໝູ່ປະຖິ້ມກຳດີຊິ ມັນບໍ່ໄດ້ເດ້ ເພາະທຸກຄົນມັນຕ້ອງມີເຫດມີປັດໄຈໄປຕາມເງື່ອນໄຂຂອງມັນ ໄປຕາມເງື່ອນໄຂຂອງມັນ. ສະນັ້ນ ຂຶ້ນຊື່ວ່າກຸສົນກຳ ເຮົາທັງຫຼາຍບໍ່ຄວນປະໝາດເດີ ບໍ່ຄວນປະໝາດ ຄວນສັ່ງສົມໄປ. ກໍດັ່ງຫົວຂໍ້ທຳມະທີ່ຈະນຳມາກ່າວໃຫ້ພວກເຮົາໄດ້ຍິນໄດ້ຟັງກັນໃນວັນນີ້ນີ້ລະເນາະ ກໍຈະວ່າດ້ວຍເລື່ອງເຫດທີ່ເຮັດໃຫ້ຄ້າຂາຍໄດ້ກຳໄລ ແລະ ຂາດທຶນນະ. ມັນມີຜົນອັນໃດເນາະ ມີເຫດມີປັດໄຈອັນໃດເນາະ ຈຶ່ງມາເຮັດເນາະ ເຮັດໃຫ້ການຄ້າຂາຍຂອງເຮົາໃນຕອນນີ້ເນຍ ບໍ່ປະສົບຜົນສຳເລັດ ຫຼື ປະສົບຜົນສຳເລັດ ເປັນຕົ້ນ. ດຽວເຮົາກໍລອງມາສະດັບຮັບຟັງນະ ໄປນຳກັນ. ຄັ້ງນັ້ນ ທ່ານພະສາລີບຸດໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ. ກາບອະພິວາດແລ້ວໄດ້ນັ່ງສົມຄວນສ່ວນຂ້າງໜຶ່ງ. ຄັນແລ້ວໄດ້ກາບທູນຖາມພະຜູ້ມີພະພາກເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ອັນໃດໜໍເປັນເຫດເປັນປັດໄຈ ເຄື່ອງເຮັດໃຫ້ບຸກຄົນບາງຄົນໃນໂລກນີ້ທຳການຄ້າຂາຍແລ້ວຂາດທຶນ? ອັນໃດໜໍເປັນເຫດເປັນປັດໄຈ ເຮັດໃຫ້ບຸກຄົນບາງຄົນໃນໂລກນີ້ທຳການຄ້າຂາຍແລ້ວບໍ່ໄດ້ກຳໄລຕາມທີ່ປະສົງ? ໜຶ່ງ ຂາດທຶນ, ສອງ ຕັ້ງກຳໄລໄວ້ແລ້ວ ແຕ່ວ່າບໍ່ໄດ້ຕາມທີ່ຕົວເອງຕັ້ງເປົ້າໝາຍເອົາໄວ້. ອັນໃດໜໍເປັນເຫດເປັນປັດໄຈເຮັດໃຫ້ບຸກຄົນບາງຄົນໃນໂລກນີ້ທຳການຄ້າຂາຍແລ້ວໄດ້ກຳໄລຕາມທີ່ປະສົງ? ແລະ ອັນໃດໜໍເປັນເຫດເປັນປັດໄຈເຮັດໃຫ້ບຸກຄົນບາງຄົນໃນໂລກນີ້ທຳການຄ້າຂາຍແລ້ວໄດ້ກຳໄລຍິ່ງກວ່າທີ່ຕັ້ງເປົ້າໝາຍເອົາໄວ້? ນີ້ມີຢູ່ສີ່ຄຳຖາມເດີ. ໜຶ່ງ ແມ່ນຫຍັງເປັນເຫດເປັນປັດໄຈເຮັດໃຫ້ການຄ້າຂາຍຫຼຸບທຶນ? ສອງ ແມ່ນຫຍັງເປັນປັດໄຈເຮັດໃຫ້ການຄ້າຂາຍຂອງເຮົາເນຍບໍ່ໄດ້ກຳໄລຕາມເປົ້າໝາຍທີ່ຕັ້ງໄວ້? ແຕ່ວ່າໄດ້ຢູ່ໄດ້ກຳໄລນະ ແຕ່ບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້. ສາມ ແມ່ນຫຍັງເປັນເຫດເປັນປັດໄຈທີ່ເຮັດໃຫ້ການຄ້າຂາຍຂອງເຮົາເນຍໄດ້ຮັບຜົນກຳໄລຕາມເປົ້າໝາຍທີ່ຕັ້ງໄວ້ ຫຼືວ່າປະສົບຜົນສຳເລັດຕາມເກນ? ແລະ ແມ່ນຫຍັງເປັນເຫດເປັນປັດໄຈເຮັດໃຫ້ການຄ້າຂາຍຂອງເຮົາເນຍທະລຸເປົ້າໝາຍເກີນຂອບເຂດທີ່ຕັ້ງເອົາໄວ້ໄປຫຼາຍເລີຍລະ? ແມ່ນຫຍັງເປັນເຫດ ແມ່ນຫຍັງເປັນປັດໄຈ ວ່າຊັ້ນເນາະ. ພະພຸດທະເຈົ້າໄດ້ຕັດກັບທ່ານພະສາລີບຸດວ່າ ສາລີບຸດ, ບຸກຄົນບາງຄົນໃນໂລກນີ້ເຂົ້າໄປຫາສະມະນະ ຫຼື ພາມແລ້ວ ກ່າວປາວລະນາວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານຕ້ອງການ, ເຂົາກັບບໍ່ຖວາຍປັດໄຈທີ່ເຂົາປາວລະນາໄວ້ນະ. ຖ້າເຂົາເຄື່ອນຈາກອັດຕະພາບນັ້ນມາສູ່ຄວາມເປັນມະນຸດນີ້ ແລະ ທຳການຄ້າຂາຍຢ່າງໃດໆກໍຕາມ, ເຂົາຍ່ອມຂາດທຶນ. ນີ້ຄືມູນເຫດປະການທີໜຶ່ງ, ໄປເອີ່ຍປາກປະວໍລະນາແກ່ເຫຼົ່າພະພິກຂຸສົງວ່າ ຖ້າທ່ານຕ້ອງການສິ່ງໃດ, ຕົວຢ່າງເຊັ່ນ ປັດໄຈສີ່ ຫຼື ອັນໃດອັນໜຶ່ງ, ຍົກຕົວຢ່າງເນາະ, ອາດຕະມາຈະລອງຍົກຕົວຢ່າງຜ້າເດີນະ. ຖ້າອາຈານຕ້ອງການຜ້າເນາະ, ໃຫ້ມາບອກຂ້ານ້ອຍໄດ້. ເມື່ອເວລາພິກຂຸເພິ່ນຕ້ອງການຜ້າແລ້ວໄປແຈ້ງບອກ ແລ້ວຈັ່ງໃດບາດນີ້? ບໍ່ໃຫ້ບ່າຍບ່ຽງ ກົບເກື່ອນ ຫຼົບໜ້າ ເຮັດທຸກວິທີທາງເພື່ອທີ່ຈະບໍ່ໃຫ້ ເພື່ອທີ່ຈະບໍ່ໃຫ້ ເຫັນບໍ່? ເວົ້າກົບເກື່ອນໄປ. ດ້ວຍການກະທຳຢ່າງນີ້ລະເປັນເຫດ ຈຶ່ງສົ່ງຜົນເຮັດໃຫ້ເມື່ອເຂົາມີໂອກາດໄດ້ມາເກີດເປັນມະນຸດໃນການໃດກໍຕາມ, ຖ້າເຂົາໄດ້ທຳການຄ້າຂາຍ ຈະຂາດທຶນ ຈະບໍ່ໄດ້ກຳໄລ. ພາສາທັນສະໄໝນີ້ກໍເອີ້ນວ່າເຈັ້ງ, ເຈັ້ງແລ້ວເຈັ້ງອີກ, ເຈັ້ງເລື້ອຍໆໄປ. ແລະ ຖ້າຫາກລ້ຳສະໄໝແດ່ຈັກເລັກນ້ອຍເນາະ ກໍຄືບໍ່ປະສົບຜົນສຳເລັດໃນດ້ານທຸລະກິດ, ບໍ່ປະສົບຜົນສຳເລັດ. ເຊິ່ງບໍ່ແມ່ນຂໍ້ຜິດພາດໃນປັດຈຸບັນຢ່າງດຽວທີ່ເປັນເຫດ, ມູນເຫດໃນອະດີດທີ່ມີການປະວາລະນາແກ່ເຫຼົ່າພະພິກຂຸທັງຫຼາຍໄວ້ ແລ້ວບໍ່ທຳຕາມທີ່ຕົນປະວາລະນາໄວ້ ກັບຄຳເສຍ. ໄອ້ການກັບຄຳນີ້ແປວ່າຫຍັງ? ໄປຕົວະພະແມ່ນບໍ່? ໄປຕົວະພະ. ເອົ້າ ເວົ້າແລ້ວບໍ່ເຮັດນີ້ເປັນຕົວະບໍ່? ຕົວະ. ໃຊ້ພາສາຄຳສັບວ່າຫຼອກລວງໄດ້ບໍ່? ຫຼອກລວງໄດ້ແມ່ນບໍ່? ເມື່ອທ່ານໄປເຮັດທຸລະກິດນະ ປັດຈຸບັນນີ້ຈຶ່ງເປັນຫຍັງທຸລະກິດທ່ານຈຶ່ງເຈັ້ງ? ມີຄົນຫຼອກລວງທ່ານ, ມີຄົນຄົດໂກງທ່ານ. ເຫັນບໍ່? ເຂົາກັບກອກ ຕົວຢ່າງເຊັ່ນ ເຂົາມາເອີ່ຍປາກວ່າ ຂ້ອຍຂໍສັ່ງຜະລິດອັນນີ້ກັບເຈົ້ານະ ແລ້ວຕິດໜີ້. ເມື່ອຕິດໜີ້ໄປແລ້ວປັບນີ້ ບ່າຍບ່ຽງບໍ່ຈ່າຍ ແມ່ນບໍ່? ເຈົ້າໄປທວງ ຂ້ອຍກໍຫຼົບໜ້າ ເຮັດນຳທາງຫູບໍ່ໄດ້ຍິນ ແຕ່ຂ້ອຍໃຊ້ຊີວິດດີປົກກະຕິນັ້ນນະ ແມ່ນບໍ່? ອ້າວ ເຈົ້າບໍ່ມີທຶນມາເນາະ ມັນກໍຫຼຸບທຶນແມ່ນບໍ່? ນີ້ແຫຼະ ລັກສະນະມັນຄ້າຍໆກັນກັບຕອນທີ່ພິກຂຸໄປຫາເຈົ້າ ແລ້ວເຈົ້າແບບບ່າຍບ່ຽງເພິ່ນນະ ອາການອາດຈະເປັນເຊັ່ນດຽວກັນເລີຍນະ. ເວົ້າຈາແບບກົບເກື່ອນ ເວົ້າຫຍັງຕ່າງໆກໍແລ້ວແຕ່ ທ່ານອາດຈະພໍ້ກັບສະຖານະການເຊັ່ນນັ້ນກໍໄດ້ນະ. ນີ້ຄືມູນເຫດປັດໄຈຂອງມັນເນາະ. ຕໍ່ມາເພິ່ນບອກວ່າ ອັນໜຶ່ງ ບຸກຄົນບາງຄົນໃນໂລກນີ້ເຂົ້າໄປຫາສະມະນະ ຫຼື ພາມແລ້ວ ຍ່ອມປະວາລະນາວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານຕ້ອງການ ແລະ ເຂົາກໍຖວາຍປັດໄຈທີ່ປະວາລະນາໄວ້ ບໍ່ເປັນໄປຕາມປະສົງທີ່ຕັ້ງເອົາໄວ້. ຖ້າເຄື່ອນຈາກອັດຕະພາບນັ້ນແລ້ວມາສູ່ຄວາມເປັນມະນຸດຢ່າງນີ້, ທຳການຄ້າຂາຍຢ່າງໃດໆກໍຕາມ, ຍ່ອມບໍ່ໄດ້ກຳໄລຕາມທີ່ຕົວເອງຕັ້ງເປົ້າໝາຍໄວ້ ຫຼືວ່າຕາມທີ່ຕົວເອງປະສົງ. ກໍເຂົ້າໄປປະວາລະນາກັບເຫຼົ່າພະພິກຂຸ. ແຕ່ວ່າຍັງດີທີ່ລາວໃຫ້ໄດ໋, ແຕ່ວ່າໃຫ້ແບບບໍ່ຕົງຕາມວັດຖຸປະສົງ. ຕົວຢ່າງເຊັ່ນ ຂ້ານ້ອຍຂໍປະວາລະນາຜ້າຝ້າຍເນື້ອດີນະ, ຕອນນັ້ນເພິ່ນມີເດ້ເນາະ, ຕອນນັ້ນເພິ່ນມີເນາະ. ແຕ່ກໍດ້ວຍເຫດປັດໄຈຫຼາຍຢ່າງແຫຼະເນາະ, ພໍເວລາພິກຂຸຕ້ອງການເນີ້ຍ ໄປເຖິງສະຖານະການລາວພັດເກີດແພງຜ້າຝ້າຍບາດນີ້, ຫວງຜ້າຝ້າຍ, ກໍເລີຍເອົາຜ້າເປືອກປໍໃຫ້ແທນ ຫຼືເອົາຂອງທີ່ບໍ່ປານີດເໝືອນທີ່ຕົວເອງຕັ້ງເຈດຕະນາໄວ້ນີ້ນະ, ເອົາຂອງຢ່າງອື່ນມາທົດແທນ ຫຼືມາແທນ ມາໃຫ້ແທນ. ອັນນີ້ມີຫຼາຍຄົນໄດ໋ເນາະ ທີ່ມັກຈະເປັນເວລາໄປປະວາລະນາກັບເຫຼົ່າພິກຂຸສົງໄປແລ້ວນີ້ ວ່າຈະໃຫ້ແບບນີ້ ແຕ່ວ່າພໍເຖິງເວລາຈິງປ່ຽນໃຈ. ປ່ຽນໃຈ. ແຕ່ວ່າອາການປ່ຽນໃຈນັ້ນ ຖ້າໃຫ້ຂອງດີສະເໝີພາບເທົ່າກັນກໍບໍ່ເປັນບັນຫາເນາະ, ແຕ່ກັບໃຫ້ຂອງທີ່ດ້ອຍກວ່າທີ່ຕົວເອງໄດ້ຕັ້ງເຈດຕະນາ ແລະ ປະວາລະນາໄວ້. ດ້ວຍມູນເຫດປັດໄຈນີ້ແຫຼະ ຈຶ່ງເຮັດໃຫ້ມີໂອກາດໄດ້ທຳການຄ້າຂາຍໃດໆກໍຕາມໃນປັດຈຸບັນນີ້ ກໍຈະເຮັດໃຫ້ເກີດການທີ່ບໍ່ໄດ້ກຳໄລຕາມທີ່ຕັ້ງເປົ້າໝາຍເອົາໄວ້. ແຕ່ກໍອາດຈະບໍ່ເຖິງຂັ້ນຫຼຸບທຶນເນາະ, ບໍ່ເຖິງຂັ້ນຫຼຸບທຶນ, ແຕ່ວ່າບໍ່ໄດ້ຕາມກຳໄລຕາມທີ່ປະສົງ, ກໍອາດຈະພໍຢູ່ພໍກິນ ພໍເອື້ອເຟື້ອ, ຈະໃຫ້ລວຍນຳໝູ່ກໍບໍ່ລວຍ, ເພາະກຳໄລມັນຢູ່ໃນເກນທີ່ແບບພໍຕໍ່ຊີວິດນະ ໄປໃນແຕ່ລະຕົວ, ເພາະບໍ່ໄດ້ຕັ້ງເປົ້າໝາຍເນາະ, ແຕ່ລະເດືອນຊີ້ນະ ມັນບໍ່ໄດ້ຕາມເປົ້າໝາຍ. ກໍຕົວຢ່າງເຊັ່ນ ເຮົາມີໜີ້ ເຮົາມີສິນ ມີນັ້ນນີ້, ຖ້າເຮົາຕັ້ງເປົ້າໝາຍໄວ້ວ່າ ເດືອນນີ້ເນີ້ຍຕ້ອງໄດ້ກຳໄລຈັກ 50 ລ້ານ ຫຼື 100 ລ້ານ ຈຶ່ງຈະສາມາດແບບວ່າປົດໜີ້ປົດສິນ ຫຼືວ່າເຮັດໃຫ້ເຮົາມີຄວາມສະດວກສະບາຍ ຫຼືຜາສຸກຂຶ້ນກວ່ານີ້ນະ ໃນພາລະລ້ຽງລູກນ້ອງອີ່ຫຍັງຕ່າງໆກໍແລ້ວແຕ່. ແຕ່ພໍຈົນຕົວເຂົ້າປັບ ໄດ້ກຳໄລກໍ ເອົ້າ ໄດ້ຈັກ 5 ລ້ານຊະ ໃຊ້ຊີວິດໄປມາເລັກນ້ອຍ ຄືຢາງລົດຮົ່ວບໍ ອີ່ຫຍັງຕ່າງໆ ກໍອາດຈະໝົດໄປແລ້ວເນາະ, ໄປງານດອງ ງານ ສູ່ຂວັນ, ງານຕາຍ, ງານບຸນນັ້ນບຸນນີ້ ເບິດໄປແລ້ວ ຈັ່ງຊີ້ນະເນາະ. ໝົດໄປກ່ອນ ກໍອາດຈະບໍ່ເຖິງຂັ້ນຢູ່ໃນເກນທີ່ເໝາະສົມເນາະ ທີ່ຈະສະດວກສະບາຍ. ກໍບໍ່ເຖິງຂັ້ນວ່າມີເງິນເກັບຫັ້ນແຫຼະເນາະ ກໍບໍ່ເຖິງຂະໜາດນັ້ນນະ. ອັນນີ້ກໍຄືກໍລະນີທີສອງ. ກໍລະນີທີສາມ ບຸກຄົນບາງຄົນໃນໂລກນີ້ເຂົ້າໄປຫາສະມະນະ ຫຼື ພາມ ຍ່ອມປະວາລະນາວ່າ ຂໍທ່ານຈົ່ງບອກປັດໄຈທີ່ທ່ານຕ້ອງການ. ເຂົາກໍໄດ້ຖວາຍປັດໄຈທີ່ປະວາລະນາໄວ້ຕາມທີ່ເຂົາເອີ່ຍປາກໄວ້ນະ. ເອີ້ນໄດ້ວ່າປະວາລະນາແບບໃດກໍໃຫ້ແບບນັ້ນ ເຮັດຕາມທີ່ຕົວເອງປະວາລະນາໄວ້ ເຫັນບໍ່? ບໍ່ຜິດວາຈາ ບໍ່ຜິດສັດຈະເນາະ ຮັກສາຖ້ອຍຄຳສັດເນາະ. ເມື່ອຄືນຈາກອັດຕະພາບນັ້ນມາສູ່ຄວາມເປັນມະນຸດຢ່າງນີ້ແລ້ວເນຍເນາະ ທຳການຄ້າຂາຍໃດໆກໍຕາມ ຍ່ອມໄດ້ກຳໄລຕາມທີ່ຕົວເອງຕັ້ງເປົ້າໝາຍເອົາໄວ້ນະ. ມີການຕັ້ງເປົ້າໝາຍໄວ້ວ່າ ເອີ ເນຍ ຈາກສະຖິຕິລາຍຮັບລາຍຈ່າຍ ແລະ ລູກຄ້າທີ່ໜາແໜ້ນເນາະ ຄາດການໄວ້ວ່າເດືອນນີ້ໜ້າຈະຂາຍໄດ້ປະມານເທົ່ານີ້ເທົ່ານີ້ ແລະ ກຳໄລໜ້າຈະສຸດທິປະມານເທົ່ານີ້ ຫຼື ທະລຸຢູ່ໃນເກນປະມານນີ້ ກໍຕົງຕາມທີ່ວາງແຜນເອົາໄວ້ ຫຼື ຕັ້ງເຈດຕະນາລົມເອົາໄວ້. ນີ້ຄືມູນເຫດເນາະ ຕັ້ງແຕ່ດັ້ງເດີມ ກໍຄືການທີ່ມີໂອກາດໄປປະວາລະນາກັບເຫຼົ່າພິກຂຸສົງແລ້ວເນຍ ສາມາດເຮັດໃຫ້ເຫດປັດໄຈນັ້ນມັນບໍລິບູນຕາມທີ່ປະສົງນັ້ນເນາະ. ຕໍ່ມາ ບຸກຄົນບາງຄົນໃນໂລກນີ້ເຂົ້າໄປຫາສະມະນະ ຫຼື ພາມ ແລ້ວແຈ້ງເຈດຕະນາວ່າ ຂໍທ່ານຈົ່ງບອກປັດໄຈໃນທ່ານທີ່ທ່ານຕ້ອງການເນາະ ແລະ ເຂົາກໍຖວາຍປັດໄຈເຫຼົ່ານັ້ນ ແຕ່ເປັນການຖວາຍເໜືອກວ່າທີ່ຕົວເອງປະວາລະນາໄວ້. ປະວາລະນາຜ້າຝ້າຍໃຫ້ຜ້າປ່ານ, ປະວາລະນາສອງຜືນໃຫ້ສາມຜືນ. ເຫັນບໍ່? ປະວາລະນາໜຶ່ງຊຸດໃຫ້ສອງຊຸດ ຈັ່ງຊີ້ນະ ໃຫ້ເກີນນະ ທີ່ຕົວເອງປະວາລະນາໄວ້. ຄັນເຂົານະ ເຄື່ອນຈາກອັດຕະພາບນີ້ມາສູ່ຄວາມເປັນມະນຸດຢ່າງນີ້ ທຳການຄ້າຂາຍໃດໆກໍຕາມ ມັກຈະໄດ້ກຳໄລເກີນກວ່າທີ່ຕົວເອງຕັ້ງເປົ້າໝາຍໄວ້ປະຈຳໆ ປະສົບຜົນສຳເລັດໄດ້ໂດຍງ່າຍ ໂດຍບໍ່ຍາກ ທະລຸທະລວງປຸໂປ່ງໄດ້ຢ່າງດີ. ເຮົາເຫັນບໍ່ ບາງຄົນໄປທຳການຄ້າຂາຍກໍ ໂອ້ ລຳບາກ ຊົ່ວຊິຫາເງິນຫາຄຳໄດ້ກໍເລືອດຕາແທບກະເດັນ. ແຕ່ບາງຄົນໄປເຮັດແບບວ່າ ໂອ້ຍ ງ່າຍໆ ມັນໄດ້ງ່າຍແທ້ເອົາແທ້ເອົາວ່າ ບຶດດຽວໜຶ່ງກໍໄດ້ແລ້ວ. ທຸກໆຢ່າງມັນມີເຫດ ມັນມີປັດໄຈ ດັ່ງທີ່ກ່າວມາທັງໝົດນີ້. ສະນັ້ນ ທ່ານຜູ້ຈະເລີນທັງຫຼາຍເນາະ, ຖ້າວ່າໃນເມື່ອກ່ອນ ພວກເຮົາບໍ່ໄດ້ສ້າງເຫດສ້າງປັດໄຈ ຫຼື ອຸປະນິໄສທີ່ຄວນເໝາະແກ່ການປະພຶດວັດປະຕິບັດທຳ, ໃນປັດຈຸບັນເຮົາກໍບໍ່ສາມາດທີ່ຈະຟັງທຳເຂົ້າໃຈໄດ້ໂດຍງ່າຍ, ບໍ່ສາມາດທີ່ຈະນ້ອມນຳທຳເຫຼົ່ານີ້ໄປປະຕິບັດ ຫຼື ໄປເຫັນໄດ້ໂດຍງ່າຍ. ກໍແຕ່ວ່າ ປັດຈຸບັນນີ້ພວກທ່ານກໍມີສະຕິ, ມີສຳປະຊັນຍະ, ມີອະໄວຍະວະນ້ອຍໃຫຍ່ຄົບຖ້ວນບໍລິບູນ, ຟັງທຳຮູ້ເລື່ອງ ແລະ ຮູ້ຖ້ອຍຄຳທີ່ອາດຕະມາກຳລັງກ່າວຢູ່ໃນຕອນນີ້ດ້ວຍ. ກໍຮູ້ຢູ່ແລ້ວວ່າທຸກໆຢ່າງມັນມີເຫດ ມັນມີປັດໄຈ ແລະ ຕ້ອງສ້າງເຫດ ຕ້ອງສ້າງປັດໄຈ. ເມື່ອພວກທ່ານຮູ້ຈັກວ່າຕ້ອງສ້າງເຫດສ້າງປັດໄຈ, ຄວນທີ່ຈະກະຕຸ້ນຕົວເອງ, ຜັກດັນຕົວເອງ, ສົ່ງເສີມຕົວເອງໃຫ້ພັດທະນາໃນການສ້າງເຫດສ້າງປັດໄຈ ໃນເລື່ອງຂອງກຸສົນ, ໃນເລື່ອງຂອງສິນ ຫຼື ຂໍ້ວັດຕ່າງໆ, ກັບມົວແຕ່ໄປຄິດຄຳນຶງ, ມົວແຕ່ໄປເອົາບາບອະກຸສົນຕ່າງໆ, ເອົາຄວາມທໍ້ແທ້, ເອົາຄວາມຫົດຫູ່, ເອົາຄວາມທໍ້ຖອຍມາເປັນກຳລັງຂອງຕົວເອງ, ຈົນເຮັດໃຫ້ຕົວເອງໝົດກຳລັງ, ໝົດປະຕິພານ, ບໍ່ສາມາດແກ້ໄຂບັນຫາໃຫ້ຕົກໄດ້. ທໍ້ຖອຍໃນການປາລົບຄວາມພຽນ, ທໍ້ຖອຍໃນການທຳກຳດີ, ທໍ້ຖອຍໃນການປະພຶດພົມມະຈັນ, ວຽນໄປສູ່ຄວາມເປັນແບບຕ່ຳ ແລະ ສຸດທ້າຍທ່ານຄິດຫຼືວ່າທ່ານຈະສາມາດເຖິງຄວາມຈະເລີນງອກງາມໄດ້ໃນອະນາຄົດຂ້າງໜ້າ? ໝັ້ນໃຈໄດ້ຢ່າງໃດ? ເພາະຂະໜາດຢູ່ໃນຈຸດໆນີ້ແລ້ວ ຍັງບໍ່ສາມາດຜັກດັນຕົວເອງ, ບໍ່ສາມາດກະຕຸ້ນຕົວເອງໃຫ້ເຖິງຄວາມຈະເລີນງອກງາມໄດ້. ກໍເມື່ອກຸລະບຸດບຸກຄົນຮູ້ຈັກເຫດ, ຮູ້ຈັກປັດໄຈ, ຮູ້ຈັກຖ້ອຍຄຳຂອງນັກປາດ ແລະ ບັນດິດທັງຫຼາຍ, ສິ່ງໃດທີ່ຄວນກະທຳ ແລະ ບໍ່ຄວນກະທຳ, ຮູ້ໃນສິ່ງທີ່ມັນເປັນບຸນ ແລະ ມັນເປັນບາບ, ບໍ່ສາມາດທີ່ຈະພັດທະນາ ແລະ ຜັກດັນຕົນເອງໃຫ້ອອກຈາກຫຼຸມອຸດຈາລະ, ຫຼຸມໂຄນ, ຫຼຸມຖ່ານໄຟ ເຫຼົ່ານັ້ນໄດ້ ແລະ ໝັ້ນໃຈໄດ້ຢ່າງໃດວ່າຈະໄປພັດທະນາຕົວເອງໃນຄວາມເປັນເພດຕ່ຳຕໍ່ໄປ ໃຫ້ເຖິງຄວາມຈະເລີນກ້າວໜ້າຍິ່ງກວ່ານີ້. ເຫັນບໍ່? ສະນັ້ນຈຶ່ງຢາກຈະກະຕຸ້ນເຕືອນໃຫ້ພວກເຮົາ ຢ່າປະໝາດເລີຍເນາະ, ຢ່າປະໝາດເລີຍ. ຊີວິດມັນມີໜ້ອຍ, ມີໂອກາດມາແລ້ວ, ລອງທຸ່ມເທຊີວິດນີ້, ມອບກາຍຖວາຍຊີວິດນີ້, ຖວາຍໃຫ້ແກ່ພຸດທະສາສະໜາ ຫຼືວ່າຖວາຍເປັນການບູຊາໃຫ້ແກ່ພະພຸດທະເຈົ້າໄດ້ຈັກຄັ້ງໜຶ່ງລອງເບິ່ງ. ອັນນີ້ເປັນຄຳຂອງຄູບາອາຈານທີ່ເພິ່ນໄດ້ມາກ່າວເນາະ, ກະຕຸ້ນເຕືອນຄູບາອາຈານບອກວ່າ ເຮົາເຄີຍໄປໂອ້ເອ້ເປ້ຖົງ ແບກຈົກແບກສຽມ ຫາບກ້າ ລ້ຽງລູກລ້ຽງເມຍມານີ້ ນັບຊາດບໍ່ໄດ້ແລ້ວ ເພິ່ນວ່າ ບັກກະຫຼາຍຊາດແລ້ວ. ຊາດນີ້ກໍຍັງຊິຢາກໄປໂອ້ເອ້ເປ້ຖົງເນາະ ແບກກ້າເນາະ ລ້ຽງລູກລ້ຽງເມຍ ເຮັດໄຮ່ເຮັດນາ ແບບໄປທຸກນຳເຂົາອີກ. ໂອ້ ເນາະ ເພິ່ນວ່າ ຂໍນຳຊາ ເພິ່ນວ່າ ຂໍນຳຈັກຊາດໜຶ່ງ. ຄັນເຊື່ອໝັ້ນໃນກຳ ແລະ ຜົນຂອງກຳ, ເຊື່ອໝັ້ນໃນເຫດ ແລະ ຜົນ ແລະ ມີສັດທາໃນພະພຸດທະເຈົ້າຈິງ, ຂໍນຳຈັກໜຶ່ງຊາດ, ຊາດນີ້ນະ ລອງບໍ່ເອົາເມຍ ເພິ່ນວ່າເນາະ, ຖວາຍຊີວິດນີ້ຈັກໜຶ່ງຊາດນີ້ ເປັນພຸດທະບູຊາໃຫ້ແກ່ພະພຸດທະເຈົ້າ. ເຮົາຄິດວ່າມັນຈະມີຄຸນປະໂຫຍດທີ່ສູງສຸດທີ່ສຸດເລີຍ ແກ່ຕົວເອງ ແລະ ຄົນໝູ່ມາກ. ເພິ່ນບອກວ່າ ຂໍນຳ ໃຫ້ມອບກາຍຖວາຍຊີວິດນີ້ລອງເນາະ ຖວາຍແກ່ພະພຸດທະເຈົ້າ, ລອງເຮັດເບິ່ງຈັກຊາດໜຶ່ງ ມັນກໍບໍ່ເສຍຫາຍອີ່ຫຍັງເດ້ເນາະ. ຄັນຖ້າມີໂອກາດບໍ່ບັນລຸໃນຊາດນີ້ ມັນກໍເປັນເຫດເປັນປັດໄຈທີ່ດີໃນອະນາຄົດແມ່ນບໍ່? ຍັງມີໂອກາດຢູ່ດອກເນາະ, ຍັງມີໂອກາດຢູ່. ແຕ່ຫຼາຍຄົນ ໂອ້ຍ ບໍ່ ຂ້ານ້ອຍຊິຂໍຊາດນີ້ຊີ້ນະເນາະ, ກໍລຳບາກຢູ່ເດ້ເນາະ, ລຳບາກ. ຫາຍາກໃດ໋ ບຸກຄົນທີ່ຈະມາມອບກາຍຖວາຍຊີວິດ ທຸ່ມເທຊີວິດໃຫ້ກັບກຸສົນກຳ ບຳເພັນບາລະມີ ດ້ວຍການສ້າງເຫດກໍຄືທານນະ, ສ້າງເຫດຄືສິນ ເປັນການໃຫ້ທານທີ່ບໍ່ອີງກິເລດເດີ້. ອັນນີ້ອາດຕະມາບອກໄວ້. ແລ້ວກໍເປັນການຮັກສາສິນທີ່ບໍ່ອີງກິເລດ, ຕ້ອງເປັນການຮັກສາສິນທີ່ເປັນປັດໄຈໃນການສິ້ນອາສະວະ, ເປັນປັດໄຈຕໍ່ການປາລົບທຳ, ປະພຶດປະຕິບັດທຳ. ກຸສົນກຳໃດກໍຕາມທີ່ເຮົາສ້າງໃນຕອນນີ້, ບໍ່ວ່າຈະເປັນເລື່ອງທານ ຫຼື ເລື່ອງສິນ, ສິ່ງດຽວທີ່ເຮົາຕ້ອງການຄືຫຍັງ? ຂໍໃຫ້ມີໂອກາດໄດ້ເກີດເປັນມະນຸດ, ຂໍໃຫ້ໄດ້ເກີດໃນຍຸກທີ່ພະພຸດທະເຈົ້າຢູ່, ຂໍໃຫ້ໄດ້ເຂົ້າໄປນັ່ງໃກ້ພະຜູ້ມີພະພາກເຈົ້າພະອົງນັ້ນ, ຂໍໃຫ້ໄດ້ຟັງທຳ, ຂໍໃຫ້ເຂົ້າໃຈທຳມະທີ່ພະຜູ້ມີພະພາກເຈົ້າພະອົງນັ້ນສະແດງທຳໄດ້ໂດຍງ່າຍ, ໂດຍບໍ່ຍາກ, ໂດຍບໍ່ລຳບາກ, ໂດຍໄວ. ນີ້ແມ່ນຕັ້ງແຕ່ພະອິນກໍຍັງມີຄວາມປາດຖະໜາ, ແມ່ນພະລາຊານາມວ່າພິມພິສານໃນເມື່ອກ່ອນກໍປາດຖະໜາ, ແມ່ນແຕ່ພະຍາຍົມມະລາດເປັນຜູ້ປົກຄອງເຫຼົ່າສັດນະລົກ, ເຫັນເຫຼົ່ານາງຍົມມະບານພາກັນທໍລະມານສັດທັງຫຼາຍໃນນະລົກນັ້ນ, ກໍຍັງມີຄວາມປາດຖະໜາວ່າ ຂໍເຮົາຈົ່ງໄດ້ເກີດເປັນມະນຸດ. ຂໍໃຫ້ມີໂອກາດໄດ້ຍິນໄດ້ຟັງທຳ, ຂໍໃຫ້ໄດ້ເຂົ້າໃຈທຳໄດ້ໂດຍງ່າຍ. ແມ່ນເທວະດາທັງຫຼາຍກ່ອນຕາຍກໍໄປກະຕຸ້ນເຕືອນກັນ, ທ່ານຜູ້ນິລະທຸກເອີຍ, ຂໍທ່ານຈົ່ງໄປສູ່ສຸຄະຕິ, ຂໍທ່ານຈົ່ງໄດ້ລາບ, ຂໍທ່ານຈົ່ງຕັ້ງໝັ້ນໃນລາບທີ່ທ່ານໄດ້ດີແລ້ວນັ້ນ. ສຸຄະຕິຂອງເທວະດາກໍຄືຄວາມໄດ້ເກີດເປັນມະນຸດ. ລາບຂອງເທວະດາທັງຫຼາຍກໍຄືການໄດ້ມີໂອກາດໄດ້ມາພໍ້ກັບພະລັດຕະນະໄຕ, ມີໂອກາດໄດ້ມາເຫຼື້ອມໃສ, ຍັງຈິດໃຫ້ຜ່ອງແຜ້ວ, ຍັງໝັ້ນບໍ່ຫວັ່ນໄຫວ, ນີ້ຄືການຕັ້ງໝັ້ນໃນລາບຂອງຕົນ. ແຕ່ປັດຈຸບັນນີ້ທ່ານທັງຫຼາຍເອີຍ, ຄວາມເປັນມະນຸດທັງຫຼາຍທ່ານກໍໄດ້ແລ້ວ. ສັດທາທີ່ຕົນຄວນສ້າງໃຫ້ຕັ້ງໝັ້ນໃນພະລັດຕະນະໄຕ ຄືພະພຸດ ພະທຳ ພະສົງ, ໂອກາດໄດ້ພໍ້ນີ້, ລາບເຫຼົ່ານີ້ນະ ທ່ານກໍໄດ້ແລ້ວ. ຍັງເຫຼືອແຄ່ທ່ານປະຄອງຈິດປະຄອງໃຈ, ຕັ້ງໝັ້ນຮັກສາລາບທີ່ຕົວເອງມີຢູ່ນີ້ ໃຫ້ໝັ້ນແກ່ນ, ໃຫ້ໝັ້ນຄົງ. ມັນບໍ່ແມ່ນລາບທີ່ໃຜໆຈະໄດ້ມາໂດຍງ່າຍ. ມັນບໍ່ໄດ້ມາດ້ວຍການຮ້ອງອ້ອນວອນ ຫຼື ເອີ້ນຂໍເອົາເດ້. ທຸກໆຢ່າງລ້ວນແລ້ວແຕ່ມີເຫດມີປັດໄຈ. ພວກເຮົານີ້ແລກເລືອດເນື້ອເຊື້ອໄຂ, ພົບກັບຄວາມທຸກຂະທໍລະມານເຈັບປວດແສນສາຫັດ ນັບຊາດນັບກັບບໍ່ໄດ້, ກວ່າຈະມີໂອກາດມາໄດ້ຍິນໄດ້ຟັງທຳ ແລະ ມາຕັ້ງໝັ້ນໃນລາບແບບນີ້. ແຄ່ເຮົາຮັກສາຊີວິດ ແລະ ຮັກສາລາບນີ້ໃຫ້ຕັ້ງໝັ້ນໃນຈັກຊາດໜຶ່ງນີ້, ເຮົາເຮັດບໍ່ໄດ້ນີ້ ມັນຈະຂີ້ຮ້າຍເກີນໄປບໍ່? ນະ ບຶກບືນຂຶ້ນລອງເບິ່ງ ເຮັດເຕັມທີ່ແລ້ວບໍ່? ນະ ປາລົບມັກ ປາລົບທຳຂອງຕົວເອງໃຫ້ມັນຕົງກັບຄຸນນະສົມບັດຂອງຕົວເອງ. ທຳມະໃດທີ່ມັນຍາກເກີນໄປ ມັນບໍ່ເໝາະ ກໍໄປເອົາທຳທີ່ມັນເໝາະແກ່ຕົວເອງ. ວ່າຈະເປັນພຸດທານຸສະຕິ, ທຳມານຸສະຕິ, ສັງຂານຸສະຕິ ເປັນຕົ້ນ. ຍັງຄວາມເຫຼື້ອມໃສໃຫ້ປາກົດ, ໃຫ້ເຕັມປ່ຽມ, ໃຫ້ມັນຍິນດີ, ໃຫ້ມັນຕັ້ງໝັ້ນ. ເຮົາຈະມີໂອກາດຮັກສາສິນໄດ້ງ່າຍຂຶ້ນ. ເມື່ອລະນຶກເຖິງສິນຕົວເອງບໍ່ໄດ້ນະ, ໃຫ້ມາເອົາຕົວນີ້ເປັນທີ່ຕັ້ງໄວ້ກ່ອນນະ. ມັນຈະຍັງຄວາມເຫຼື້ອມໃສໃຫ້ປາກົດຂຶ້ນ, ມັນຈະກະຕຸ້ນໃຫ້ເຮົາຢາກຈະປະພຶດປະຕິບັດທຳໃຫ້ຫຼາຍຂຶ້ນ. ເຊິ່ງນີ້ມັນໜ້າຄິດໃດ໋, ເຮົາຈະຍອມເສຍໂອກາດທັງໝົດ ດ້ວຍເຫດປັດໄຈທີ່ເຮົາສັ່ງສົມມານີ້ ນັບຄັ້ງບໍ່ໄດ້ ຫຼາຍກັບຫຼາຍຊາດໃດ໋ນະ, ກັບໜຶ່ງກໍນັບເປັນປີບໍ່ໄດ້ເລີຍ, ນັບເປັນຊາດບໍ່ໄດ້, ວຽນຕາຍວຽນເກີດແລ້ວ, ການວຽນຕາຍວຽນເກີດມານີ້ກໍນັບກັບບໍ່ໄດ້. ເຮົາຊິຍອມຖິ້ມກຸສົນເຫດປັດໄຈທັງໝົດເລີຍບໍ? ບໍ່ເອົາເລີຍຈັກດີ້ເລີຍຫວາ? ນະ ປະຖິ້ມ ມັນຄືຊິປະງ່າຍປານນັ້ນພຸ້ນບໍ? ເຮົາຍອມແພ້ງ່າຍເກີນໄປລະມັ້ງນີ້ເນາະ. ກໍເປັນກຳລັງໃຈໃຫ້ເດີເນາະ, ພາກັນບຶກບືນເອົາເຕັມທີ່ກັບມັນເດ້, ຈະໄປອໍແອກັບມັນບໍ່ໄດ້. ໄປເຫັນຄົນອື່ນຂີ້ຄ້ານແລ້ວ ຕົວເອງຊິໄປຂີ້ຄ້ານຕາມໝູ່ບໍ່ໄດ້ໃດ໋, ກຸສົນໃຜຂອງໃຜຂອງມັນໃດ໋. ມັນຕ້ອງຜັກດັນຕົວເອງເນາະ, ພັດທະນາຕົວເອງໃຫ້ຫຼາຍຂຶ້ນ. ນີ້ແຫຼະ ວ່າຈະເປັນການໃຊ້ຖ້ອຍຄຳນະ, ຕັ້ງເຈດຕະນາໃນການກ່າວກັບຄົນອື່ນໃຫ້ມີເມດຕາເນາະ, ອະນຸເຄາະກັນໃຫ້ຫຼາຍໆເນຍ, ປະໂຫຍດຕົວເອງຮັກສາໄວ້ໃຫ້ດີໆ. ຢ່າປະໝາດໃນກຸສົນແມ່ນພຽງເລັກນ້ອຍ, ຮັກສາໃຈຂອງຕົວເອງໃຫ້ຕັ້ງໝັ້ນໃນສິ່ງທີ່ເປັນກຸສົນໃຫ້ໄດ້ຕະຫຼອດວັນ, ໃຫ້ໄດ້ຕະຫຼອດອາທິດ, ໃຫ້ໄດ້ຕະຫຼອດເດືອນ. ນີ້ຄືສິ່ງທີ່ເຮົາຕ້ອງການ, ບໍ່ຄວນປະຖິ້ມເດີ, ບໍ່ຄວນປະຖິ້ມ. ແມ່ນໃຫ້ທານໄປແລ້ວກໍລະນຶກເຖິງທານທີ່ຕົນຮັກສາໄປ, ເພິ່ນເອີ້ນວ່າຈາຄານຸສະຕິ. ແມ່ນຮັກສາສິນໄປແລ້ວກໍໃຫ້ລະນຶກເຖິງສິນທີ່ຕົນໄດ້ຮັກສາໄປ. ແນ່ ເອີ້ນວ່າເປັນການຍັງກຸສົນໃຫ້ເກີດຂຶ້ນໃນໃຈຕະຫຼອດໆ. ແນ່ ເປັນສິ່ງທີ່ສຳຄັນໃດ໋ເນາະ, ບໍ່ຄວນປະເນາະ, ບໍ່ຄວນປ່ອຍປະລະເລີຍເນາະ. ສະນັ້ນນີ້ກໍຄືມູນເຫດເນາະ ທີ່ເຮັດໃຫ້ເກີດການຄ້າຂາຍເນາະ ຂາດທຶນເນາະ ບໍ່ໄດ້ກຳໄລຕາມທີ່ປະສົງເນາະ, ກໍຄືໄປເວົ້າກັບພະພິກຂຸໄວ້ ແຕ່ວ່າບໍ່ສາມາດເຮັດຕາມທີ່ຕົວເອງໄດ້ປາລະນາ ຫຼືວ່າຕັ້ງເຈດຕະນາເອົາໄວ້ນະ. ອັນນີ້ກໍເປັນມູນເຫດເດີເນາະ ທີ່ເຮັດໃຫ້ຂາດທຶນເນາະ. ແຕ່ໄປປາລະນາໄວ້ແລ້ວເນາະ ແຕ່ວ່າໃຫ້ ແຕ່ວ່າບໍ່ຕາມທີ່ຕົວເອງໄດ້ຕັ້ງເຈດຕະນາໄວ້ ຫຼືວ່າບໍ່ໄດ້ຕາມທີ່ປະສົງ ກໍບໍ່ໄດ້ກຳໄລຕາມທີ່ຕົວເອງຕັ້ງເປົ້າໝາຍໄວ້, ແຕ່ກໍບໍ່ເຖິງຂັ້ນຂາດທຶນເນາະ. ປາລະນາໄວ້ແລ້ວກໍໃຫ້ຕາມທີ່ຕົວເອງປາລະນາໄວ້ ຍ່ອມໄດ້ກຳໄລຕາມທີ່ຕັ້ງເປົ້າໝາຍໄວ້ ກໍຄື 1000 ເປີເຊັນເລີຍແຫຼະເນາະ 1000 ເປີເຊັນ. ທີນີ້ເມື່ອເວລາປາລະນາໄວ້ແລ້ວເນາະ ໃຫ້ຫຼາຍກວ່າທີ່ປາລະນາໄວ້ ຍ່ອມໄດ້ກຳໄລເກີນທີ່ຕົວເອງຕັ້ງເປົ້າໝາຍເອົາໄວ້. ອັນນີ້ກໍຄືເນາະ ມູນເຫດປັດໄຈຕ່າງໆ ທີ່ເຮັດໃຫ້ເກີດການຄ້າຂາຍແລ້ວຂາດທຶນ ຫຼືວ່າໄດ້ກຳໄລ. ສະນັ້ນ ຖ້າທ່ານທັງຫຼາຍຫວັງຄວາມຈະເລີນກ້າວໜ້າ ທັງໃນທາງໂລກ ແລະກໍໃນທາງທຳນະ, ຫວັງກຳໄລໃນຊີວິດ, ບໍ່ກະທຳພົມມະຈັນຂອງຕົວເອງໃຫ້ມັນເປັນໝັນ, ໃຫ້ມັນສູນເປົ່າ. ເຂົ້າໃຈຄຳວ່າເປັນໝັນບໍ່? ຄຳວ່າເປັນໝັນກໍໝາຍເຖິງວ່າບໍ່ສາມາດຈະເລີນ ຫຼືວ່າອອກດອກ ຫຼືວ່າມີເຜົ່າພັນຕໍ່ໄປໄດ້ແມ່ນບໍ່? ບໍ່ຈະເລີນງອກງາມຕໍ່ໄປ. ກໍຄວນແທ້ທີ່ຈະກວດສອບຕົວເອງ, ພັດທະນາຕົວເອງ, ຖາມຕົວເອງໃນທຸກໆວັນ, ເຮົາສາມາດຕຳໜິຕິຕຽນຕົນດ້ວຍສິນໄດ້ບໍ່? ຜູ້ຮູ້ທັງຫຼາຍໃຄ່ຄວນແລ້ວຕິຕຽນເຮົາໄດ້ບໍ່? ເຫັນບໍ່ເນຍ? ແລ້ວບຸນກຸສົນເຫຼົ່າໃດທີ່ຍາດໂຍມໄດ້ໃຫ້ກັບເຮົາໃນແຕ່ລະວັນແຕ່ລະວັນ, ຈະເຮັດຈັ່ງໃດບຸນກຸສົນເຫຼົ່ານັ້ນຂອງຍາດໂຍມທັງຫຼາຍເນຍຈະມີຜົນມາກ, ມີອານິສົງມາກ? ແລະບັນດາຍາດທັງຫຼາຍຂອງເຮົາທີ່ຕາຍໄປແລ້ວ, ເຂົາມາເຫັນເຮົາປະພຶດວັດປະຕິບັດດີໃນຕອນນີ້ນະ, ເຫັນແລ້ວຍາດທັງຫຼາຍເຫຼົ່ານັ້ນອະນຸໂມທະນາຮ່ວມ, ເຂົາກໍຈະເປັນຜູ້ມີສ່ວນແຫ່ງບຸນເຫຼົ່ານີ້. ຖ້າເຮົາບໍ່ມີຄວາມດີໃນໃຈເລີຍນະ, ຍາດທັງຫຼາຍແລມເຫັນແລ້ວຊິເອົາອີ່ຫຍັງມາອະນຸໂມທະນາ? ມັນຍັງເອົາໂຕມັນບໍ່ລອດເລີຍ. ແມ່ນບໍ່? ນະ, ທານທີ່ຍາດໂຍມໃຫ້ກໍຈັດເປັນຂອງທີ່ມີຜົນນ້ອຍ, ຈິດໃຈກໍເສົ້າໝອງ ເພາະຕົນສາມາດຕິຕຽນຕົວເອງໄດ້. ເພື່ອນຜູ້ຮູ້ທັງຫຼາຍເພິ່ນຕິຕຽນຕົວເອງ ກໍຍັງຈິດໃຫ້ເສົ້າໝອງກວ່າເດີມ, ບາງຄັ້ງກໍໂກດຂຶ້ນ, ບາງຄັ້ງກໍບໍ່ພໍໃຈ, ບາງຄັ້ງກໍຫົດຫູ່, ບາງຄັ້ງກໍທໍ້ຖອຍວ່າ ເອີ ເປັນຫຍັງເຮົາຄືເຮັດບໍ່ໄດ້? ມີແຕ່ອະກຸສົນກຸ້ມລຸມລະໝາກດອງຢູ່ຊີ້ ມັນຊິເອົາຫຍັງມາຈະເລີນລະບາດນີ້? ຜັກດັນຕົວເອງຂຶ້ນເດີເນາະ, ພັດທະນາຕົວເອງລອງເບິ່ງເນາະ. ກໍຂໍອະນຸໂມທະນາເດີ ນຳອອກຕົນຍາດໂຍມເນາະ ໝົດທຸກທ່ານທີ່ມາໄດ້ຍິນໄດ້ຟັງກັນໃນວັນນີ້ເນາະ, ກໍວ່າດ້ວຍເລື່ອງມູນເຫດເຮັດໃຫ້ຄ້າຂາຍກຳໄລ ແລ້ວກໍຂາດທຶນ. ກໍໃຫ້ຍາດໂຍມພາກັນໄປໃຊ້ຊີວິດດ້ວຍຄວາມບໍ່ປະໝາດ, ຢ່າປະໝາດໃນກຸສົນກຳ, ໃຫ້ຕັ້ງໝັ້ນໃນຄວາມດີ ເພື່ອ ພື່ອຈະເປັນກຳໄລຕໍ່ຍອດໃນພາຍພາກໜ້າຕໍ່ໄປ. ກໍຂໍຍຸຕິກັນເອົາໄວ້ເນາະ ພຽງເທົ່ານີ້.